ໃຕ້ສາຍແມ່ນ້ຳຂອງທີ່ເລິກ ແລະ ມືດມິດ, ມີນະຄອນບາດານທີ່ງົດງາມ ແລະ ເຕັມໄປດ້ວຍເພັດມິນຈິນດາ. ພະຍານາກສຸວັນນາຄະລາດເປັນຜູ້ປົກຄອງນະຄອນແຫ່ງນີ້ມາຍາວນານ. ລາວກຳລັງຢູ່ເທິງບັນລັງທອງ ແລະ ລາວກໍມີລູກຊາຍຄົນດຽວຄື ພະຍານາກສຸວັນນາກາ ເປັນຜູ້ທີ່ສືບທອດທີ່ຫຼໍ່ເຫຼົາ ແລະ ເປັນທີ່ຮັກແພງຂອງເຫຼົ່າບັນດາພະຍານາກທຸກອົງ. ພະຍານາກສຸວັນນາກາມັກຈະແນມເບິ່ງເງົາຂອງແສງເດືອນທຸກໆຄືນ ທີ່ສ່ອງຜ່ານສາຍແມ່ນ້ຳຂອງ. ລາວມີຄວາມປາດຖະໜາອັນແຮງກ້າ ທີ່ຢາກຈະຂຶ້ນໄປສຳຜັດໂລກມະນຸດ, ໂດຍສະເພາະງານບຸນບັ້ງໄຟປະຈຳປີທີ່ກຳລັງຈະມາຮອດ. ເຖິງແມ່ນວ່າການຂຶ້ນມາຍັງເມືອງມະນຸດມັນຈະຜິດກົດບາດານກໍຕາມ. ແລະ ຢູ່ເມືອງມະນຸດມີໝູ່ບ້ານໜຶ່ງຊື່ວ່າບ້ານດອນຄຳ, ເປັນດິນແດນທີ່ອຸດົມສົມບູນ ທີ່ຕັ້ງຢູ່ກາງດອນໃຫຍ່ຂອງແມ່ນ້ຳຂອງ. ພະຍາຄອນທຳ ແລະ ແມ່ບຸນອ່ອນ ມີລູກສາວງາມຊື່ວ່ານາງສີລາຈັນທາ ເຊິ່ງເປັນດັ່ງແສງສະຫວ່າງຂອງບ້ານ. ນາງມີກິລິຍາມາລະຍາດທີ່ສຸພາບ ແລະ ພາຍໃນໝູ່ບ້ານແຫ່ງນີ້ກໍຍັງມີຊາຍອີກຄົນໜຶ່ງຊື່ວ່າທ້າວຄຳຫຼວງ ເປັນລູກຊາຍຂອງເຈົ້າເມືອງບຸນພອນ ທີ່ໝາຍປອງນາງສີລາຈັນທາມາດົນນານແລ້ວ. ລາວພະຍາຍາມເອົາອົກເອົາໃຈ, ແຕ່ນາງສີລາຈັນທາກໍບໍ່ເຄີຍເປີດໃຈຮັບລາວ. ຄວາມອິດສາຈຶ່ງເລີ່ມກໍ່ໂຕຂຶ້ນໃນໃຈຂອງທ້າວຄຳຫຼວງມາຕະຫຼອດ. ພະຍານາກສຸວັນນາກາອ້ອນວອນຂໍພໍຂຶ້ນໄປໂລກມະນຸດ. ພະຍານາກສຸວັນນາຄະລາດໄດ້ເຕືອນເຖິງອັນຕະລາຍຂອງໂລກມະນຸດດ້ວຍຄວາມຮັກລູກຊາຍ. ຜູ້ເປັນພໍ່ຈຶ່ງອະນຸຍາດໃຫ້ ໂດຍໃຫ້ພະລັງປ້ອງກັນຕົວ ແລະ ສັ່ງໃຫ້ບໍລິວານພະຍານາກສອງອົງເປັນຄົນຕິດຕາມພະຍານາກສຸວັນນາກາຢ່າງໃກ້ຊິດໃນເວລາຂຶ້ນໄປເມືອງມະນຸດ. ພະຍານາກສຸວັນນາກາໄດ້ລອຍຂຶ້ນສູ່ເທິງແມ່ນ້ຳຂອງທີ່ຫາດດອນຄຳ. ລາວໃຊ້ພະລັງຂອງແກ້ວມະນີເພັດສີຂຽວທີ່ຜູ້ເປັນພໍ່ເອົາໃຫ້ກ່ອນໜ້ານັ້ນ ເພື່ອປ່ຽນແປງຮ່າງຈາກອົງພະຍານາກສີແດງມາເປັນຊາຍໜຸ່ມມະນຸດທີ່ຫຼໍ່ເຫຼົາ ແລະ ສະຫງ່າງາມທີ່ສຸດ. ແລະ ພະຍານາກສຸວັນນາກາກໍໄດ້ສັ່ງໃຫ້ບໍລິວານສອງຄົນປ່ຽນແປງຮ່າງກາຍຈາກພະຍານາກມາເປັນມະນຸດຄືກັນ ເພື່ອປົກປິດຄວາມລັບຂອງການເປັນພະຍານາກ. ພວກເຂົາທັງສາມຄົນໄດ້ຍ່າງເຂົ້າສູ່ບ້ານດອນຄຳໃນມື້ເລີ່ມຕົ້ນຂອງງານບຸນບັ້ງໄຟປະຈຳປີ. ຊາວບ້ານຫຼາຍໆຄົນຕ່າງກໍຫຼຽວເບິ່ງພະຍານາກສຸວັນນາກາໃນຮ່າງຂອງມະນຸດດ້ວຍຄວາມປະທັບໃຈ. ແມ່ຍິງຫຼາຍໆຄົນຕ່າງພາກັນຫຼົງສະເໜ່ໃນຄວາມງາມທີ່ແຕກຕ່າງຈາກຊາຍອື່ນໆໃນງານບຸນບັ້ງໄຟ, ໂດຍທີ່ທຸກຄົນບໍ່ຮູ້ເລີຍວ່າ ຊາຍຄົນນີ້ແມ່ນພະຍານາກສຸວັນນາກາໄດ້ແປງຮ່າງກາຍເປັນມະນຸດເພື່ອມາຫຼິ້ນບຸນງານປະຈຳປີຂອງບ້ານ. ທ້າວສຸວັນນາກາເຫັນນາງສີລາຈັນທາໃນຄັ້ງທຳອິດທີ່ກຳລັງລະບາຍສີຢູ່ເທິງຫໍບຸນ. ຄວາມບໍລິສຸດຂອງນາງໄດ້ດຶງດູດຈິດໃຈຂອງລາວ. ສີລາຈັນທາເອງກໍຮູ້ສຶກເຖິງພະລັງທີ່ແປກປະຫຼາດ ແລະ ຄວາມຮັກທີ່ບໍ່ສາມາດອະທິບາຍໄດ້. ທ້າວຄຳຫຼວງໄດ້ເຫັນເຫດການທັງໝົດຂອງທັງສອງທີ່ກຳລັງຢືນລົມກັນ. ລາວເຫັນນາງສີລາຈັນທາຍິ້ມໃຫ້ສຸວັນນາກາດ້ວຍຄວາມຈິງໃຈທີ່ລາວບໍ່ເຄີຍໄດ້ຮັບມາກ່ອນ. ຄວາມຄຽດແຄ້ນຂອງຄຳຫຼວງນັ້ນກໍໄດ້ລຸກເປັນເປວໄຟ. ລາວສັນຍາໃນໃຈວ່າ ລາວຈະຕ້ອງແກ້ແຄ້ນກັບຊາຍແປກໜ້າຄົນນີ້ໃຫ້ໄດ້. ທ້າວສຸວັນນາກາ ແລະ ນາງສີລາຈັນທາ ໄດ້ແລກປ່ຽນຄຳເວົ້າກັນຢ່າງລັບໆໃນຄ່ຳຄືນນັ້ນ. ສຸວັນນາກາບໍ່ໄດ້ບອກຄວາມຈິງວ່າ ຕົນເອງແມ່ນພະຍານາກມາຈາກເມືອງບາດານ, ແຕ່ໄດ້ໃຫ້ຄຳໝັ້ນສັນຍາວ່າຈະຮັກນາງຕະຫຼອດໄປ. ສ່ວນນາງສີລາຈັນທາໄດ້ຍິນແນວນັ້ນ ກໍໄດ້ມອບດອກໄມ້ງາມໆໃຫ້ກັບລາວ ເພື່ອເປັນສັນຍະລັກແຫ່ງຄວາມຮັກທີ່ມີຕໍ່ກັນ. ທ້າວຄຳຫຼວງໄດ້ໃຊ້ບາລະມີຂອງຜູ້ເປັນພໍ່ ໄປໂຮມຊຸມນຸມພວກໄວລຸ້ນທີ່ອິດສາຄົນອື່ນໆໃນງານບຸນບັ້ງໄຟ. ລາວໄດ້ບອກວ່າ ສຸວັນນາກາເປັນຄົນລຶກລັບ, ບໍ່ມີຫົວຕີນປາຍມື. ລາວມາແຍ່ງເອົາຄົນຮັກຂອງໝູ່ບ້ານເຮົາໄປ. ຄວາມຄຽດແຄ້ນກໍເລີຍໄດ້ແຜ່ລາມໄປຢ່າງວ່ອງໄວ. ຫຼັງຈາກນັ້ນ, ກຸ່ມໄວລຸ້ນໃນງານບຸນບັ້ງໄຟທີ່ອິດສາຕໍ່ສຸວັນນາກາ, ພວກເຂົາໄດ້ວາງແຜນລັບໆເພື່ອໂຈມຕີສຸວັນນາກາໃນຄືນສຸດທ້າຍຂອງງານບຸນບັ້ງໄຟ. ຫຼັງຈາກທີ່ບັ້ງໄຟໄດ້ຈູດຂຶ້ນໄປໝົດແລ້ວ, ພວກເຂົາໄດ້ໃຊ້ອາວຸດມີດທີ່ຄົມທີ່ເຮັດດ້ວຍເຫຼັກເງິນ, ເຊິ່ງເປັນສິ່ງສັກສິດທີ່ພະຍານາກຢ້ານກົວທີ່ສຸດຂອງອາວຸດ. ບໍລິວານຂອງສຸວັນນາກາສອງຄົນໄດ້ຮູ້ສຶກເຖິງພະລັງງານທີ່ບໍ່ດີ ແລະ ຄວາມຄຽດແຄ້ນຂອງມະນຸດທີ່ມີຕໍ່ສຸວັນນາກາ. ພວກເຂົາໄດ້ເຕືອນພະຍານາກສຸວັນນາກາໃຫ້ກັບຄືນສູ່ເມືອງບາດານ, ແຕ່ສຸວັນນາກາປະຕິເສດຍ້ອນຄວາມຮັກທີ່ລາວມີຕໍ່ສີລາຈັນທາ. ບັ້ງໄຟສຸດທ້າຍຖືກຈູດຂຶ້ນສູ່ທ້ອງຟ້າ. ງານບຸນກຳລັງຈະຈົບລົງ. ສຸວັນນາກາ ແລະ ສີລາຈັນທາໄດ້ຍ່າງຈັບມືກັນໄປຕາມແຄມດອນຄຳຢ່າງມີຄວາມສຸກທີ່ບໍ່ເຄີຍມີມາກ່ອນ. ທັງສອງບໍ່ຮູ້ຕົວເລີຍວ່າອັນຕະລາຍກຳລັງຄືບຄານເຂົ້າມາຫາທັງສອງ. ທ້າວຄຳຫຼວງ ແລະ ພັກພວກຂອງລາວໄດ້ອອກມາຈາກຄວາມມືດ. ພວກເຂົາຮ້ອງດ່າສຸວັນນາກາ. ສຸວັນນາກາພະຍາຍາມປົກປ້ອງສີລາຈັນທາ, ແຕ່ການຕໍ່ສູ້ກໍໄດ້ເກີດຂຶ້ນກ່ອນທີ່ບໍລິວານຈະມາຊ່ວຍທັນ. ສຸວັນນາກາຕໍ່ສູ້ດ້ວຍພະລັງທີ່ແຮງກ້າກວ່າຊາຍທົ່ວໄປ. ລາວໄດ້ໃຊ້ສິລະປະການຕໍ່ສູ້ຂອງລາວໃນໂລກຂອງບາດານ ເພື່ອປົກປ້ອງຕົນເອງ ແລະ ນາງສີລາຈັນທາ. ແຕ່ພະລັງຂອງມະນຸດນັ້ນມີຄວາມໂຫດຮ້າຍທີ່ຕິດມາພ້ອມກັບຄວາມອິດສາ. ທ້າວຄຳຫຼວງໄດ້ແລ່ນອ້ອມໄປມາ ແລະ ເອົາແທ່ງອາວຸດເຫຼັກທີ່ມີຄວາມຄົມຄືກັບສາຍຟ້າຜ່າ ແທງເຂົ້າໃສ່ທ້ອງຂອງສຸວັນນາກາ, ເຮັດໃຫ້ມີເລືອດໄຫຼອອກມາ. ພະລັງຂອງສຸວັນນາກາກໍໄດ້ຫຼຸດລົງຢ່າງວ່ອງໄວ ຍ້ອນບາດແຜທີ່ເປັນພິດຂອງເຫຼັກ. ດ້ວຍຄວາມເຈັບປວດທີ່ທົນບໍ່ໄດ້, ສຸວັນນາກາກໍລົ້ມລົງກັບພື້ນ. ຮ່າງກາຍຂອງລາວກໍສັ່ນສະເທືອນຕໍ່ໜ້ານາງສີລາຈັນທາທີ່ກຳລັງຢືນງົງ. ຮ່າງກາຍຂອງລາວຄ່ອຍໆຂະຫຍາຍຕົວຂຶ້ນ ແລະ ປ່ຽນແປງຮ່າງກາຍຢ່າງຊ້າໆ. ຮ່າງກາຍຂອງຊາຍໜຸ່ມໄດ້ກາຍເປັນພະຍານາກອົງໃຫຍ່ສີແດງ ທີ່ມີເກັດເຫຼື້ອມເຫຼື້ອຄືກັບເລືອດ. ນັ້ນກໍຄືຮູບຮ່າງທີ່ແທ້ຈິງຂອງລູກຊາຍເຈົ້າຂອງບາດານ. ສີລາຈັນທາຮ້ອງໄຫ້ ແລະ ເຂົ້າໄປກອດຮ່າງກາຍອັນໃຫຍ່ຂອງພະຍານາກສຸວັນນາກາ. ພະຍານາກສີແດງໄດ້ສິ້ນລົມຫາຍໃຈລົງ ແລ້ວປ່ອຍສຽງຄຳລາມທີ່ໂສກເສົ້າອອກມາເປັນຄັ້ງສຸດທ້າຍ. ຄວາມງຽບກໍປົກຄຸມທົ່ວທັງດອນຄຳ. ທ້າວຄຳຫຼວງ ແລະ ພວກຂອງລາວກໍພາກັນຕົກໃຈ ແລະ ຢ້ານກົວ, ແລ້ວພາກັນແລ່ນໜີທັນທີ. ນາງສີລາຈັນທາຍັງຄົງນັ່ງຮ້ອງໄຫ້ຢູ່ຂ້າງຮ່າງກາຍຂອງພະຍານາກສີແດງຕະຫຼອດຄືນ. ພະຍາຄອນທຳ ແລະ ແມ່ບຸນອ່ອນມາພົບເຫດການທີ່ໜ້າຢ້ານກົວ, ພວກເຂົາກໍໄດ້ແຕ່ໂສກເສົ້າ ແລະ ເສຍໃຈນຳລູກສາວ. ບໍລິວານທັງສອງຄົນໄດ້ນຳຂ່າວການຕາຍຂອງສຸວັນນາກາໄປແຈ້ງຕໍ່ພະຍານາກສຸວັນນາຄະລາດ ໄດ້ຮ້ອງຂຶ້ນດ້ວຍຄວາມໂກດແຄ້ນ ຈົນບາດານສັ່ນສະເທືອນໄປທົ່ວແມ່ນ້ຳຂອງ. ພະຍານາກສຸວັນນາຄະລາດໄດ້ສັ່ງປ່ອຍນ້ຳອອກຈາກບາດານ. ນ້ຳໃນແມ່ນ້ຳຂອງເພີ່ມຂຶ້ນຢ່າງວ່ອງໄວ. ນ້ຳຖ້ວມໃຫຍ່ໄດ້ກືນກິນບ້ານດອນຄຳ. ນັ້ນຄືການລົງໂທດຂອງພະຍານາກຕໍ່ມະນຸດທີ່ໄດ້ສ້າງບາບ. ພະຍານາກອົງອື່ນໆໄດ້ຕາມມາຈາກເມືອງບາດານເພື່ອແກ້ແຄ້ນ. ເຈົ້າເມືອງບຸນພອນໄດ້ນຳກຳລັງທະຫານຂອງມະນຸດອອກມາຕໍ່ສູ້ກັບພະຍານາກ. ສົງຄາມລະຫວ່າງມະນຸດ ແລະ ພະຍານາກກໍໄດ້ເລີ່ມຕົ້ນຂຶ້ນຢ່າງຮຸນແຮງ. ຄວາມຮັກທີ່ຜິດຫວັງຂອງສຸວັນນາກາ ແລະ ສີລາຈັນທາ ໄດ້ກາຍເປັນເຫດຂອງສົງຄາມອັນຍາວນານລະຫວ່າງສອງໂລກ. ສຽງຮ້ອງໄຫ້ຂອງນາງສີລາຈັນທາ ໄດ້ກາຍເປັນສຽງສະທ້ອນທີ່ຕິດຢູ່ຊາຍແມ່ນ້ຳຂອງຕະຫຼອດໄປ.